ສະບາຍດີພວກຫຼານ, ມາພົບກັນກັບອາຈານປິນເຊັ່ນເກົ່າເຊັ່ນເຄີຍ. ມື້ນີ້ອາຈານປິນຈະພາພວກຫຼານຮຽນວິຊາລວມຕົວ. ມື້ນີ້ເຮົາຈະມາຮຽນບົດທີ 14 ເນາະ. ຫົວບົດ ການອະນຸລັກປ່າ ເຊິ່ງຈະມີຈັກຂໍ້ ຫຼືວ່າມີຈັກຫົວບົດ ເຮົາມາເບິ່ງພ້ອມໆກັນເລີຍ. ຂໍ້ທີ 1 ການອະນຸລັກໝາຍຄວາມວ່າແນວໃດ? ການອະນຸລັກແມ່ນການຊົມໃຊ້ຢ່າງສົມເຫດສົມຜົນ, ປະຢັດສິ່ງທີ່ຫາຍາກ, ຄິດກ່ອນໃຊ້ ແລະ ບູລະນະສິ່ງທີ່ເສື່ອມໂຊມ. ຂໍ້ທີ 2 ພືດ ແລະ ສັດຊະນິດໃດແດ່ທີ່ຄວນອະນຸລັກ? ພືດທີ່ຕ້ອງອະນຸລັກມີຫຼາຍຊະນິດ, ສຳລັບຢູ່ປະເທດເຮົາມີຄື ໄມ້ໂລງເລງ, ໄມ້ຂະຍຸງ, ໄມ້ດູ່, ໄມ້ແຄນ ແລະ ໄມ້ອື່ນໆເນາະພວກຫຼານເນາະ. ຕົວຢ່າງ ອັນນີ້ແມ່ນປ່າໄມ້ ຕົ້ນໄມ້ ພວກຫຼານຕ້ອງອະນຸລັກໄວ້ເດີ້. ປ່າໄມ້ເປັນຄຸນຄ່າທີ່ສຸດຂອງປະເທດລາວ ເມືອງລາວເຮົານີ້ພວກຫຼານເນາະ, ພວກຫຼານຕ້ອງອະນຸລັກໄວ້. ບາດນີ້ເຮົາມາເບິ່ງສັດເນາະ. ສັດທີ່ຕ້ອງອະນຸລັກມີຫຼາຍຊະນິດ, ສຳລັບຢູ່ປະເທດເຮົາມີຄື ໂຕເສືອ, ໂຕສິງ, ໂຕຟານ, ນົກຍູງ, ກະຮອກ, ລິ່ນ, ແຮດສອງໜໍ, ກວາງລະມັງ, ນົກຂຽນ, ໄກ່ຂົວ, ເສົາຫຼາ, ໜູງວງ, ນົກແອ່ນຕາຂາວ, ປາຂ່າ, ໂຕເຍືອງ, ກະທິງ, ໂຕເມີຍ, ທະນີ ແລະ ອື່ນໆເນາະພວກຫຼານເນາະ. ອັນນີ້ແມ່ນສັດທີ່ພວກຫຼານຕ້ອງຮັກສາໄວ້ເດີ້ພວກຫຼານເດີ້. ບາດນີ້ເຮົາມາເບິ່ງພາບທີ 1 ທີ່ອາຈານປິນຍົກຂຶ້ນມາໃຫ້ເນາະ. ໂຕເສືອນີ້ພວກຫຼານ ເປັນສັດປ່າເນາະພວກຫຼານ, ພວກຫຼານຕ້ອງອະນຸລັກຮັກສາໄວ້, ບໍ່ໄປລ່າ, ບໍ່ໄປທຳລາຍ, ບໍ່ຂ້າ, ບໍ່ລ່າມາກິນ ຫຼືວ່າລ່າມາຂາຍເດີ້ພວກຫຼານເດີ້. ໂຕໄກ່ຂົວນີ້ກໍຄືກັນພວກຫຼານ, ຕ້ອງອະນຸລັກຮັກສາໄວ້ເນາະ, ເປັນຊັບສົມບັດຂອງປະເທດລາວເຮົາເດີ້ພວກຫຼານເດີ້. ໂຕຟານກໍເຊັ່ນກັນພວກຫຼານ, ຕ້ອງອະນຸລັກໄວ້ເນາະພວກຫຼານເນາະ, ເປັນສັດທີ່ຫາຍາກ, ເປັນສັດທີ່ສວຍງາມ, ພວກຫຼານຕ້ອງອະນຸລັກໄວ້ເດີ້. ໂຕແຮດສອງໜໍນີ້ກໍຄືກັນພວກຫຼານ, ເປັນສັດທີ່ວ່າອະນຸລັກໄວ້ເນາະພວກຫຼານເນາະ, ຮັກສາໄວ້ ເປັນມໍລະດົກຂອງປະເທດເຮົາເນາະພວກຫຼານເນາະ. ເພາະວ່າສັດເຫຼົ່ານີ້ເວລາຕ່າງຊາດເຂົ້າມາປະເທດເຮົາ ກໍເປັນຊັບສົມບັດອັນໜຶ່ງທີ່ພວກຫຼານຕ້ອງຮັກສາໄວ້ ແລ້ວກໍເປັນຊັບສິນອັນລ້ຳຄ່າເນາະພວກຫຼານເນາະ, ເພາະວ່າເປັນສັດທີ່ຫາຍາກ ແລ້ວກໍແຜ່ພັນຍາກເນາະພວກຫຼານເນາະ. ຂໍ້ 3 ວິທີອະນຸລັກປ່າ ແລະ ສັດເນາະພວກຫຼານເນາະ. ເຮົາມາເບິ່ງນຳກັນເລີຍວ່າຈະມີຈັກວິທີ ແລ້ວກໍອະນຸລັກແບບໃດພວກຫຼານ. ຂີດໜ້າທີ 1 ຊອກວິທີຂະຫຍາຍພັນພືດ ແລະ ສັດທີ່ໃກ້ສູນພັນພວກຫຼານເນາະ, ຕ້ອງຫາວິທີຂະຫຍາຍພັນອອກເນາະ. ຂີດໜ້າທີ 2 ກຳນົດເຂດປ່າສະຫງວນເນາະ, ຕ້ອງກຳນົດ ບໍ່ໄປທຳຮ້າຍ ບໍ່ໄປຕັດມາໃຊ້ເດີ້ພວກຫຼານເດີ້, ປ່າສະຫງວນເປັນເຂດຫວງຫ້າມເນາະ. ຂີດໜ້າທີ 3 ບໍ່ຈູດປ່າ ແລະ ຖາງປ່າຊະຊາຍ, ອັນນີ້ເປັນສິ່ງສຳຄັນ, ບໍ່ຈູດປ່າ ບໍ່ຖາງປ່າ. ຂີດໜ້າທີ 4 ສ້າງສວນສັດ ແລະ ສວນພືດພວກຫຼານ. ຢູ່ປະເທດເຮົາກໍມີເນາະ ສວນສັດຫຼາຍແຫ່ງ ແລ້ວກໍສວນພືດຫຼາຍແຫ່ງທີ່ເປັນບ່ອນທ່ອງທ່ຽວເນາະພວກຫຼານເນາະ. ຂີດໜ້າຕໍ່ໄປ ບໍ່ລ່າ ບໍ່ກິນ ແລະ ບໍ່ຂາຍສັດປ່າ. ອັນນີ້ເປັນບາງບ່ອນ ບາງເຂດ ບາງແຂວງ ພວກຫຼານຫ້າມແທ້ໆເດ້, ບໍ່ໃຫ້ລ່າ ບໍ່ໃຫ້ກິນເນາະ, ເພາະວ່າຖ້າຜູ້ໃດໄປລ່າ ໄປຂ້າ ມັນຈະຖືກປັບໃໝກໍມີເນາະ, ບາງກໍລະນີເນາະພວກຫຼານເນາະ. ຂີດໜ້າຕໍ່ໄປ ປູກຕົ້ນໄມ້ທົດແທນປ່າທີ່ເສຍໄປເນາະ. ຕົ້ນໄມ້ທີ່ຕັດໄປ ທີ່ວ່າມັນໃຫຍ່ແລ້ວ ບາງຄົນເຮົາ ບາງແຂວງເຂົາເຈົ້າຕັດໄມ້ໄປຂາຍເນາະພວກຫຼານ, ແລ້ວກໍເຂົາເຈົ້າກໍປູກຕົ້ນໄມ້ທົດແທນຄືນເນາະ. ແລ້ວກໍຈະມີຮອດເທດສະການວັນທີ 1 ເດືອນ 6 ເຮົາກໍຈະຈັດພິທີປູກຕົ້ນໄມ້ທົດແທນເນາະພວກຫຼານເນາະ. ບາດນີ້ເຮົາມາເບິ່ງຮູບພາບຕົວຢ່າງທີ່ອາຈານປິນຍົກຂຶ້ນມາໃຫ້ເບິ່ງພວກຫຼານເນາະ. ຮູບພາບທີ 1 ກໍຄືສ້າງສວນສັດເນາະ, ຂະຫຍາຍສວນສັດ, ສ້າງສວນສັດໃຫ້ມີການດູແລຮັກສາເນາະ. ອັນນີ້ເປັນຮູບພາບຄົນລ່າສັດເນາະ, ເປັນສິ່ງທີ່ແບບບໍ່ຕ້ອງເຮັດພວກຫຼານເດີ້, ບໍ່ໃຫ້ລ່າສັດເດີ້. ແລ້ວກະບໍ່ຕັດໄມ້ ບໍ່ຕັດໄມ້ທຳລາຍປ່າ ຮັກສາປ່າໄວ້ເນາະ. ສຸດທ້າຍກໍຄືປູກຕົ້ນໄມ້ທົດແທນຕົ້ນໄມ້ທີ່ເສຍໄປເດີພວກຫຼານເດີ. ບົດຝຶກຫັດ ຂໍ້ທີ 1 ໃຜແດ່ຕ້ອງມີສ່ວນຮ່ວມໃນການປົກປັກຮັກສາປ່າໄມ້ ແລະ ສັດປ່າ? ຍ້ອນຫຍັງ? ຂໍ້ທີ 2 ເປັນຫຍັງຈຶ່ງຕ້ອງອະນຸລັກພືດ ແລະ ສັດທີ່ຫາຍາກ ແລະ ໃກ້ຈະສູນພັນ? ອັນນີ້ເປັນບົດຝຶກຫັດເດີພວກຫຼານເດີ. ມາຮອດນີ້ບົດຮຽນຂອງເຮົາກໍຈົບພຽງເທົ່ານີ້ເນາະ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເນາະ. ພົບກັນໃນໂອກາດໜ້າ. ຂໍຂອບໃຈ.